ະບາຍດີທ່ານຜູ້ຊົມທີ່ຮັກແພງ, ພົບກັນອີກແລ້ວເນາະກັບວິດີໂອຣີວິວ. ທີ່ທ່ານກຳລັງເຫັນຢູ່ນີ້ກໍຄືເຮົາປິ້ນເປັນຕົວເລກອອກມາພ້ອມດ້ວຍຕົວໜັງສື, ປິ່ນດ້ວຍໝຶກຊັບບລິເມຊັນ ແລະ ເຈ້ຍຊັບບລິເມຊັນເກຣດ A ເນາະ ທີ່ກຳລັງປິ່ນອອກມາ. ໝຶກຊັບ ແລະ ເຈ້ຍຊັບ ເປັນຂອງຮ້ານ SVM ກໍຄືເປັນເກຣດ A ກັນເລີຍ ທີ່ກຳລັງປິ່ນອອກມານີ້ ດຽວຈະໃຫ້ທ່ານຜູ້ຊົມໄດ້ເຫັນກັນເລີຍ. ຕົວໜັງສືທີ່ທ່ານເຫັນຢູ່ປັດຈຸບັນນີ້ ກໍຄືຄຳວ່າວິເນາະ, ວິທະຍາໄລ ກຳລັງອອກມາລະ ແຕ່ອາດຈະງົງໆໜ້ອຍໜຶ່ງ ເພາະວ່າຈະເປັນຕົວໜັງສືປິ່ນດ້ານ ຕ້ອງໄດ້ໃຊ້ເທັກນິກຕົວນີ້ນະ, ໃຊ້ເທັກນິກປິ່ນດ້ານທັງຕົວໜັງສື ແລະ ຕົວເລກ ເມື່ອເວລາໄປພິມຈຶ່ງຊິເປັນລວງທີ່ເຮົາອ່ານໄດ້. ສີທີ່ອອກມານີ້ກໍຄືເປັນສີດຳ, ສີດຳທີ່ກຳລັງອອກມາ ຂອງລູກຄ້າຫຼາຍໆທ່ານ ເປັນລູກຄ້າເກົ່າທີ່ວ່າເຄີຍຊື້ໄປໃນແຕ່ກ່ອນພຸ້ນ ອາດຈະປິ່ນສີດຳແລ້ວອອກມາເປັນຄືສີກາເຟ, ເປັນຄືສີໂອລ້ຽງ ກໍຄືບໍ່ເປັນສີດຳແທ້. ຕົວນີ້ຕ້ອງໄດ້ເຂົ້າມາເທຣນນິງເລື່ອງເທັກນິກກັນໃໝ່ເນາະ, ເຂົ້າມາເທຣນນິງທີ່ຮ້ານ SVM. ທາງຮ້ານ SVM ຈະມີຕາຕະລາງສີໃຫ້ເບິ່ງເນາະ, ມີຕາຕະລາງສີ, ສີແດງຢາກໄດ້ເບີໃດ ມີເບີ 1 ຈົນຮອດເບີ 8 ເນາະ, ຕົວຢ່າງເບີ 1 ຈົນຮອດເບີ 8 ສີແດງຢາກໄດ້ເບີໃດ ມີຄວາມຕ່າງກັນ, ຄ່າສີແຕ່ລະສີມີຄວາມຕ່າງກັນນະ. ຖ້າຜູ້ໃດສົນໃຈກໍຕິດຕໍ່ເຂົ້າມາ ເປັນຕອນທ້າຍເຮົາຈະມາຝາກເບີໂທໃຫ້ເຊັ່ນເກົ່າເຊັ່ນເຄີຍ. ຢູ່ໃນໜ້າຈໍທີ່ກຳລັງພິມອອກມາ ໃນໜ້າຈໍແມ່ນຈະຂຽນວ່າວິທະຍາໄລແບບນີ້ເນາະ. ເຈ້ຍໃບໜຶ່ງກໍຄືສາມາດພິມໜັງສືກັບຕົວເລກໄດ້ປະມານນີ້. ຫຼືວ່າຫຼາຍໆຄົນມີເສື້ອຈຳນວນຫຼາຍ, ດຽວໂຕນີ້ເທັກນິກແບບນີ້ ມັນຈະມີເທັກນິກເລື່ອງການປະຢັດງົບປະມານ, ປະຢັດຄ່າໃຊ້ຈ່າຍເນາະ ໃນການພິມ. ລູກຄ້າທ່ານໃດພິມໄປກໍຈະມີກຳໄລສູງຖ້າປະຢັດໄດ້. ໂຕນີ້ກຳລັງອອກມາເນາະ. ເຈົ້າ ແລະທີ່ອອກມານີ້ກໍຖືວ່າສຳເລັດຮຽບຮ້ອຍແລ້ວເນາະ, ສຳເລັດຮຽບຮ້ອຍ. ດຽວເຮົາຈະໝູນໃຫ້ເບິ່ງ ວິທະຍາໄລພະລະສຶກສາເນາະ. ເບິ່ງລວງນີ້ອາດຈະງົງໆ, ດຽວເຮົາຈະເບິ່ງອີກດ້ານໜຶ່ງ. ລອງສັງເກດເບິ່ງເງົາຄັກໆເນາະທ່ານຜູ້ຊົມ. ດຽວຕັ້ງໄວ້ກ່ອນ, ຕ້ອງເບິ່ງຜ່ານແສງສະຫວ່າງຈຶ່ງຊິເຫັນ. ອັນນີ້ຈະກາຍເປັນລວງແທ້ເນາະ. ກະເວົ້າເຖິງເລື່ອງຕົ້ນທຶນ, ຖ້າອອກມາປະມານນີ້ກະຄືຕົ້ນທຶນລວມທັງເຈ້ຍ ທັງນ້ຳໝຶກເຮົາກະຕົກຢູ່ປະມານ 3000 ກີບ. ແຕ່ວ່າເວລາທີ່ວ່າພິມເສື້ອໄປແລ້ວ ຄ່າບໍລິການ ແລ້ວແຕ່ລູກຄ້າແຕ່ລະຄົນຈະໄປບວກເນາະ, ເຮັດແນວໃດກໍໄດ້ໃຫ້ມີກຳໄລນັ້ນແຫຼະ. ຄືຖ້າທ່ານເປັນຜູ້ທີ່ວ່າຍັງບໍ່ທັນໄດ້ມີປະສົບການຫຍັງເທື່ອເນາະ, ໂຕນີ້ບໍ່ຕ້ອງກັງວົນ, ທາງທີມງານເຮົາສອນໃຫ້ເນາະ. ແລ້ວຜູ້ບໍ່ທັນມີປະສົບການເລື່ອງການພິມ ຫຼືວ່າຍັງບໍ່ທັນໄດ້ເຮັດທຸລະກິດເລື່ອງການພິມ, ເຄີຍໄປໃຊ້ບໍລິການນຳຮ້ານອື່ນໆ ໜ້າຈະຮູ້ດີເນາະ ລາຄາຂອງການພິມ. ກໍຄິດວ່າຖ້າສົມມຸດເຮົາມາເຮັດເອງເນາະ ກໍລອງຄິດໄລ່ຄຳນວນເບິ່ງວ່າມັນຊິມີສ່ວນຕ່າງກັນຫຼາຍໜ້ອຍປານໃດເນາະ. ນີ້ກໍຄືເຮົາຈະເຮັດເປັນເລກ 32 ດຽວເຮົາຈະປິ່ນເປັນເລກ 2 ອອກມານຳຫຼັງອີກໃບໜຶ່ງເນາະ. ເຮົາຈະປິ່ນເລກ 2 ອອກມາຕໍ່ເນາະ, ດຽວໂຕນີ້ເຮົາເອົາໄວ້ກ່ອນ. ໂອເຄ ເຈົ້າ ແລະ ປັດຈຸບັນເລກ 2 ກຳລັງຕາມຫຼັງມາຢູ່ເນາະ ທີ່ກຳລັງປິ່ນອອກມາ. ດຽວເຮົາເປີດໃຫ້ເບິ່ງກໍໄດ້ນະ. ຕົວເລກທີ່ກຳລັງປິ່ນອອກມາຈະເປັນເລກ 2. ເອົາເປັນວ່າຖ້າຕົວເລກອອກມາຄົບແລ້ວ ດຽວເຮົາຖ່າຍໃຫ້ເບິ່ງຕື່ມເນາະ. ຕອນນີ້ອອກມາ ຖືວ່າອອກມາຫຼາຍລະ ກາຍ 50% ແລ້ວເນາະ. ດຽວປິ່ນອອກມາແລ້ວຈະໝູນໃຫ້ເບິ່ງອີກດ້ານໜຶ່ງເນາະ. ພາບຢາກເຫຼື້ອມໆເດເນາະ. ອັນນີ້ກໍຄືເປັນສີດຳ ເປັນສີດຳຄືກັນເນາະ ເພາະວ່າທີ່ເຮົາຕ້ອງໄດ້ໄປປິ່ນໃສ່. ບາງຄົນ ສຳລັບລູກຄ້າເກົ່າເນາະ ບາງຄົນຄິດວ່າປິ່ນຄົນລະເທື່ອອອກມາແລ້ວສີຈະບໍ່ຕົງກັນ. ສີກໍຕ້ອງຕົງກັນຄືເກົ່າເນາະ ເພາະວ່າເຮົາມີຄ່າສີເປັນມາດຕະຖານໃຫ້. ເຈົ້າ ແລ້ວປັດຈຸບັນກໍຄືປິ່ນອອກມາເປັນທີ່ຮຽບຮ້ອຍແລ້ວເນາະ. ຖ້າເຮົາເບິ່ງລວງນີ້ ອາດຈະງົງໆເນາະ. ອັນນີ້ກໍຄືລວງທີ່ວ່າຕ້ອງກັບດ້ານ ເອີ້ນວ່າເປັນເທັກນິກ ເທັກນິກທີ່ຕ້ອງກັບດ້ານ. ໂອເຄ ດຽວເຮົາປິ່ນດ້ານໃຫ້ເບິ່ງເນາະ. ລອງສັງເກດເບິ່ງເລີຍເນາະ ເປັນເລກສອງເນາະ ສັງເກດເບິ່ງຄັກໆ. ດຽວໂຟກັສໃຫ້ກ່ອນບຶດໜຶ່ງ. ກໍຄືເປັນເງົາຂອງເລກສອງ. ຕໍ່ໄປເຮົາຈະນຳພາທ່ານຜູ້ຊົມເຂົ້າໄປທີ່ໜ້າລີດຮ້ອນເລີຍເນາະ. ນີ້ກໍຄືເປັນເທັກນິກເລື່ອງການພິມເສື້ອກິລາເນັ້ນໆໂດຍສະເພາະກັນເລີຍເນາະ. ສຳລັບທ່ານໃດທີ່ວ່າຄິດວ່າເຄື່ອງສະກຣີນຂອງຮ້ານ SVM ບໍ່ສາມາດພິມເສື້ອກິລາໄດ້, ອັນນີ້ກໍຄືຕອບໂຈດໃຫ້ເລີຍ, ພິມໄດ້ 100% ເນາະ. ພິມໄດ້ 100% ແລ້ວກໍຄືເອີ້ນໄດ້ວ່າເສື້ອກິລາບໍ່ໃຫ້ມີບັນຫາເລີຍເນາະ. ຖືວ່າສີສັນອອກມາກໍຄືຊັດເຈນຄົມຊັດ. ດຽວໄປເບິ່ງຕົວຈິງນຳກັນໄດ້ເລີຍເນາະ, ດຽວຈະພາທ່ານຜູ້ຊົມໄປເລີຍ. ເຈົ້າ ແລະ ປັດຈຸບັນກໍຄືເຮົານຳທ່ານຜູ້ຊົມເຂົ້າມາທີ່ໜ້າສະກຣີນເສື້ອເນາະ, ເປັນລຸ້ນທີ່ວ່າສາມາດສະວິງຂ້າງໄດ້. ດຽວເຮົາສະວິງຂ້າງ, ລອງສະວິງຂ້າງໃຫ້ເບິ່ງເລີຍ. ສະວິງຂ້າງໄດ້ເນາະ. ຖາດຮອງດ້ານລຸ່ມກໍສາມາດຖອດອອກມາໄດ້. ຄວາມສຳຄັນກໍຄືຢູ່ນີ້ແຫຼະເນາະ, ບ່ອນຈຸດຫ່າງ ໂຕສີດຳນີ້ກໍຄືເປັນຖາດລີດຮ້ອນ, ໂຕສີສົ້ມກໍຄືເປັນແຜ່ນຮອງ, ແຜ່ນຮອງລີດ. ຄວາມໝາຍວ່າເວລາທີ່ວ່າໜ້າລີດຄວາມຮ້ອນຫ່າງອອກຈາກມືເຮົາແລ້ວ ເຮົາຈະມີຄວາມປອດໄພຫຼາຍຂຶ້ນເນາະ. ດຽວເຮົາສະວິງກັບຄືນມາ, ດຽວເຮົາຈະມາຕັ້ງອຸນຫະພູມ. ດຽວເຮົາຈະຕັ້ງອຸນຫະພູມເປີດໄຟກັນເລີຍ. ຕອນນີ້ກໍຄືຕົວເລກທີ່ທ່ານເຫັນຢູ່ນີ້ກໍຄືເປັນເລກ 32 ເນາະ, ແລ້ວກໍຂຽນວ່າວິທະຍາໄລພະລະສຶກສາ. ໃນນີ້ກໍຄືເອີ້ນວ່າເປັນຊັບ ເປັນໝຶກຊັບບລິເມເຊີນເນາະ, ຂໍໂທດນຳຫຼາຍໆ ເປັນໝຶກຊັບບລິເມເຊີນກັບເຈ້ຍຊັບບລິເມເຊີນເກຣດ A. ປັດຈຸບັນທີ່ເຫັນນີ້ສີຄ່ອນຂ້າງທີ່ວ່າເຂັ້ມຂຸ້ນຫຼາຍ. ດຽວເວລາລີດແລ້ວຈຶ່ງມາສົມທຽບກັນເບິ່ງຕື່ມເນາະ. ຄວາມຮ້ອນປັດຈຸບັນທີ່ເຮົາເປີດຂຶ້ນມາ ເຮົາຍັງບໍ່ທັນໄດ້ຕັ້ງຄ່າ, ດຽວເຮົາຈະຕັ້ງຄ່າກັນເລີຍ. ເປັນກົດເຊັດບາດທີໜຶ່ງເລີຍເນາະ. ເປັນການຕັ້ງຄວາມຮ້ອນໃຫ້ຢູ່ 195 ອົງສາເຊ. ຢາກຈະເຫຼື້ອມຕາເລີຍເນາະທ່ານຜູ້ຊົມເນາະ. 195 ແລ້ວ ຕໍ່ໄປເຮົາກົດເຊັດເປັນເທື່ອທີສອງ ກໍຄືໄປຕັ້ງເປັນເວລາ ຕັ້ງໃຫ້ຢູ່ 60 ວິເນາະ, ປັດຈຸບັນຢູ່ 55 ລະ. ກົດເຊັດໄປເລີຍເທື່ອທີສາມ. ມີແຕ່ລໍຖ້າເນາະ, ລໍຖ້າໃຫ້ຄວາມຮ້ອນເລັ່ງ, ໂຕເຄື່ອງກຳລັງເລັ່ງເຮັດວຽກຢູ່ເນາະ, ຜະລິດຄວາມຮ້ອນຂຶ້ນມາ. ປັດຈຸບັນກໍຄືທີ່ເຫັນຢູ່ນີ້ກໍຄືເປັນ 38 39 ອົງສາແລ້ວເນາະ. ດຽວຂຶ້ນຮອດ 195 ອົງສາແລ້ວ ເຮົາຈະມາຈັດເສື້ອເຂົ້າເນາະ, ມາຈັດເສື້ອເຂົ້າ. ດຽວຈະສາທິດເລື່ອງການຈັດເສື້ອໃຫ້ທ່ານຜູ້ຊົມໄດ້ເບິ່ງຕື່ມເນາະ. ດຽວຫຼາຍໆທ່ານກໍຄືຊິໄດ້ເຫັນກັນວ່າ ເວລາທີ່ວ່າເຮົາພິມເສື້ອກິລາດ້ວຍໝຶກຊັບບລິເມເຊີນ ເຮົາຕ້ອງເຮັດແບບໃດເນາະ. ຕົວນີ້ຈະຕອບໂຈດໃຫ້ກັບທ່ານຜູ້ຊົມໄດ້ເລີຍເນາະ. ລົງທຶນເລີ່ມຕົ້ນ ປັດຈຸບັນມີໂປຣໂມຊັນເນາະ, ລົງທຶນເລີ່ມຕົ້ນກໍຄື 5,255,000 ກີບ, ຖືວ່າຖືກກວ່າໝູ່ໃນນະຄອນຫຼວງວຽງຈັນເລີຍ. ໂຕເຄື່ອງຮັບປະກັນຢູ່ 1 ປີເນາະ, ຖ້າວ່າມີການເປ່ເພ ສ້ອມແປງບໍ່ໄດ້ພາຍໃນ 1 ປີ ປ່ຽນໃຫ້ຟຣີໝົດທຸກຢ່າງເນາະ, ປ່ຽນທັງໂຕເຄື່ອງໃໝ່ໃຫ້ເລີຍແຫຼະເນາະ. ປ່ຽນແທ້ເນາະ, ເຮົາບໍ່ໄດ້ຕົວະ, ປ່ຽນແທ້ ຈົ່ງໝັ້ນໃຈໄດ້, ເພາະວ່າລູກຄ້າສ່ວນໃຫຍ່ຄືໃຊ້ບໍລິການທາງຮ້ານເຮົາແລ້ວຈະບໍ່ຜິດຫວັງເນາະ. ຢູ່ໃນນີ້ ນອກຈາກທີ່ວ່າຈະປ່ຽນໂຕເຄື່ອງໃຫ້ແລ້ວ, ກະພາຍໃນ 1 ປີ ຖ້າສົມມຸດວ່າໄດ້ປ່ຽນອາໄຫຼ່ ກະບໍ່ມີຄ່າແຮງງານ, ຈະບໍ່ມີຄ່າອາໄຫຼ່ໃດໆທັງນັ້ນ, ເຮົາຈະປ່ຽນໃສ່ໃຫ້ຟຣີເລີຍເນາະ, ຮັບປະກັນໄດ້ເລີຍ. ການຮັບປະກັນຂອງເຮົາຈະບໍ່ຄືຂອງແຫຼ່ງອື່ນໆເນາະ, ແຫຼ່ງອື່ນໆກໍຄືຮັບປະກັນ 1 ປີ 2 ປີ 3 ປີ ຟຣີແຕ່ຄ່າແຮງງານ, ອາໄຫຼ່ໄດ້ຊື້ໃສ່ເອງເນາະ. ຖ້າຜູ້ໃດມາໃຊ້ບໍລິການຂອງຮ້ານ SVM ຈະຮູ້ໄດ້, ຫຼືວ່າທ່ານໃດທີ່ວ່າມີໝູ່ຄູ່ທີ່ວ່າເຄີຍມາໃຊ້ບໍລິການຂອງຮ້ານ SVM ລອງຖາມເພິ່ນເບິ່ງກໍໄດ້ເນາະ, ຖາມໝູ່ຄູ່ເບິ່ງກໍໄດ້ ຜູ້ທີ່ໃຊ້ບໍລິການມາກ່ອນເນາະ. ຖ້າເລືອກ SVM ແລ້ວທ່ານຈະບໍ່ຜິດຫວັງເນາະ. ດຽວຊ່ວງລໍຖ້າ ຕອນນີ້ຂຶ້ນຢູ່ 69 ອົງສາແລ້ວ. ຖ້າອຸນຫະພູມຂຶ້ນຮອດແລ້ວ ດຽວເຮົາຈະຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ເຈົ້າ ແລະ ປັດຈຸບັນນີ້ກໍຄືອຸນຫະພູມເຮົາຂຶ້ນຮອດກັນແລ້ວເນາະ 195 ແຕ່ວ່າໂຕເຄື່ອງຈະບວກອຸນຫະພູມພາຍນອກເຂົ້າໄປ ຄ້າຍໆຄືກັນກັບວິດີໂອໂຕອື່ນຜ່ານມາເນາະ. ເພາະວ່າຕອນທຳອິດທີ່ເຮົາເປີດເຄື່ອງຂຶ້ນມາ ກໍຄືໂຕເຄື່ອງບໍ່ໄດ້ເລີ່ມຈາກສູນ. ອັນນີ້ເປັນອຸນຫະພູມພາຍນອກທີ່ບວກເຂົ້າໄປ. ສັງເກດເບິ່ງໄຟຢູ່ໝ່ອງຄຳວ່າເອົ້າບໍ່ມີແລ້ວ ກໍຄືໂຕເຄື່ອງ ເອີ້ນວ່າລະບົບປິດການທຳຄວາມຮ້ອນລະ. ອັນນີ້ແມ່ນບວກອຸນຫະພູມພາຍນອກເຂົ້າໄປເນາະ. ດຽວເຮົາຈະມາຈັດເສື້ອເຂົ້າໜ້າລີດກັນເລີຍເນາະ. ສະວິງເຄື່ອງອອກໄປເລີຍ. ຖອດແຜ່ນຮອງລີດອອກມາໄດ້ເລີຍ. ໂອເຄ ດຽວເຮົາຈັດເສື້ອໃສ່ເລີຍເນາະ. ຕອນນີ້ເຮົາຈະລີດພ້ອມກັນເລີຍເນາະ ທັງຊື່ທັງເບີ. ເຮົາຈັດເສື້ອເຂົ້າ. ໂຕນີ້ເທັກນິກໂຕນີ້ກໍຄືເວລາຈັດວາງກໍຕ້ອງໄດ້ມີຫຼັກການໜ້ອຍໜຶ່ງເນາະ, ແບ່ງແຕ່ລະຂ້າງໃຫ້ສະໝ່ຳສະເໝີກັນ ເພື່ອເວລາເຮົາວາງເບີວາງຊື່ໃສ່ ເວລາພິມອອກມາແລ້ວມັນຈຶ່ງບໍ່ບ້ຽວເນາະ. ດຽວຈັບເບີໄປໃສ່ເລີຍ. ເອົາເບີໄປໃສ່ ເບີກໍຄືຈັດໃຫ້ເປັນເລກ 32 ເນາະ, ຂວ້ຳໃສ່ເລີຍ 32. ຈັດໃຫ້ພຽງກັນ. ດຽວເອົາໜັງສືໄປໃສ່ເນາະ. ນີ້ກໍຄືເປັນໜ້າລີດສະວິງຂ້າງ 32 ຄູນ 38 ລີດພ້ອມກັນເລີຍກໍໄດ້ເນາະ, ເປັນອີກເທັກນິກໜຶ່ງ. ລີດພ້ອມກັນນີ້ ທີ່ຈິງແລ້ວຈະໃຊ້ເປັນເຈ້ຍເກຣດ A ສີອອກມາກໍຄືຈະຄົມຊັດດີ. ເວລາເຮົາລີດໄປແລ້ວ ນ້ຳໝຶກຢູ່ເຈ້ຍກໍຊິເຫຼືອໜ້ອຍດຽວເນາະ. ດຽວຍູ້ຖາດຮອງລີດເຂົ້າໄປໄດ້ເລີຍ. ເຮົາສາມາດສະວິງມາໄດ້ເລີຍເນາະ. ໂອເຄ ງັບເຄື່ອງລີດລົງໄດ້ເລີຍ. ກົດໃຫ້ນັບຖອຍຫຼັງເລີຍເນາະ. ຕອນນີ້ຕົວເຄື່ອງກໍຄືນັບເວລາລົງແລ້ວ. ຄ່ອຍນັບໄປເທື່ອລະໜ້ອຍເນາະ. ໃຊ້ເວລາຢູ່ 60 ວິ 1 ນາທີ ຕໍ່ການລີດຄັ້ງໜຶ່ງ. ຖ້າຜູ້ໃດທີ່ຍັງຄິດບໍ່ອອກວ່າມື້ໜຶ່ງຊິຜະລິດໄດ້ຈັກໂຕ ກໍລອງເອົາມາຫານເບິ່ງເນາະ, ພາຍໃນຊົ່ວໂມງໜຶ່ງຊິຜະລິດໄດ້ຢູ່ປະມານຈັກຜືນ, ລອງຄຳນວນເບິ່ງກໍແລ້ວກັນເນາະ. ຕອນນີ້ຕົວເຄື່ອງລົງຮອດແລ້ວເນາະ. ສຽງມອດໄປລະ. ດຽວເຮົາຍົກຂຶ້ນໄດ້ເລີຍ. ສະວິງອອກໄປ. ດຶງໜ້າລີດອອກມາ, ດຶງໜ້າຮອງລີດເນາະ, ຫຍັບອອກມາເພື່ອໃຫ້ຫ່າງຈາກຄວາມຮ້ອນ. ດຽວເຮົາຈະແກະໃຫ້ເບິ່ງເລີຍເນາະ. ແກະຕົວໜັງສືອອກກ່ອນເນາະ, ຍົກຂຶ້ນມາໄດ້ເລີຍ. ດຶງຂຶ້ນ, ສີສັນອອກມາຄົມຊັດຂຶ້ນເລີຍເນາະ. ດຽວໂຟກັສໃຫ້ເບິ່ງເນາະ, ໃຫ້ຊັດເຈນກັນກ່ອນ. ປຶບ ວິທະຍາໄລພະລະສຶກສາ ສີສັນງາມຫຼາຍ. ດຽວຈະຖ່າຍເຕັມໆໃຫ້ເບິ່ງເລີຍ. ຕົວຕໍ່ມາເຮົາຈະດຶງອອກໄປເລີຍ. ຍົກອອກໄປເລີຍ. ງາມຫຼາຍທ່ານຜູ້ຊົມ. ດຶງອອກເລີຍ. ນີ້ກໍຄືພາບລວມເນາະ ທີ່ເຫັນຢູ່ປັດຈຸບັນນີ້ກໍຄືເລກ 32 ຄ່ອນຂ້າງງາມ ຄົມຊັດຫຼາຍ. ວິທີເຮັດກໍງ່າຍໆເນາະ, ຊິຢູ່ປະມານນີ້. ອັນນີ້ເປັນເສື້ອສີສົ້ມ, ສີດຳທີ່ເຮົາເຮັດອອກມາກໍເປັນສີດຳທີ່ວ່າຄ່ອນຂ້າງດຳເຂັ້ມ ຄົມຊັດ. ນີ້ກໍຄືເປັນເບີຂອງຟອນພຣີມຽລີກເນາະ. ເອົາເປັນວ່າຂໍຝາກເບີກໍແລ້ວກັນເນາະ, ຖ້າວ່າທ່ານໃດທີ່ວ່າໄດ້ຊົມຄລິບວິດີໂອຕັ້ງແຕ່ຕົ້ນຈົນຈົບ ແລ້ວສົນໃຈ ກໍສາມາດຕິດຕໍ່ເຂົ້າມາໄດ້ທີ່ຮ້ານ SVM ຈຳໜ່າຍເຄື່ອງລີດສະກຣີນ ແລະ ອຸປະກອນພິມເສື້ອທຸກຊະນິດເນາະ. ເບີໂທຕິດຕໍ່ກໍຄື 02055733168 ສາມາດໂທມາສອບຖາມຂໍ້ມູນເພີ່ມຕື່ມກ່ອນຊື້ເນາະ, ສຶກສາກ່ອນ, ທາງເຮົາມີທີມງານອະທິບາຍໃຫ້. ຖ້າໄດ້ຊົມຄລິບວິດີໂອນີ້ກໍຄືຊິມີຄວາມເຂົ້າໃຈຫຼາຍຂຶ້ນແຫຼະເນາະ. ຂໍຂອບໃຈກັບທ່ານຜູ້ຊົມອີກເທື່ອໜຶ່ງທີ່ວ່າໃຫ້ກຽດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ຊົມວິດີໂອມາເປັນເວລາ 14 ນາທີກວ່າເຕັມໆເລີຍເນາະ. ຂໍຂອບໃຈຫຼາຍໆ.